ຂ້າພະເຈົ້າຂໍຮັບເອົາໜ້າທີ່ອັນສູງສົ່ງ ແລະ ມີກຽດນີ້ດ້ວຍຄວາມພາກພູມໃຈ ແລະ ຈະປະຕິບັດໜ້າທີ່ພາຍໃຕ້ຮົ່ມທຸງຊາດອັນສັກກາລະບູຊາ ແລະ ສັກສິດນີ້ດ້ວຍຊີວິດ. ຮຽນທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານຄະນະປະຈຳສະພາແຫ່ງຊາດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານການນຳ, ອະດີດການນຳພາກລັດ, ບັນດາແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຖືເປັນກຽດອັນສູງສົ່ງ ທີ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໄດ້ເລືອກຕັ້ງໃຫ້ຂ້າພະເຈົ້າສືບຕໍ່ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກວາລະໜຶ່ງ. ການທີ່ໄດ້ຮັບມອບໝາຍພາລະໜ້າທີ່ນີ້ ແນ່ນອນວ່າຖືເປັນກຽດອັນສູງສົ່ງ, ແຕ່ເວລາດຽວກັນນັ້ນກໍແມ່ນຄວາມຮັບຜິດຊອບອັນໃຫຍ່ຫຼວງ ແລະ ໜັກໜ່ວງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງຈິງໃຈມາຍັງບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈໃຫ້ຂ້າພະເຈົ້າສືບຕໍ່ປະຕິບັດພາລະບົດບາດໃນຖານະແຫ່ງລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອີກວາລະໜຶ່ງ ນັບແຕ່ນີ້ໄປເປັນເວລາ 5 ປີຕໍ່ໜ້າ. ຂ້າພະເຈົ້າຂໍຮັບເອົາໜ້າທີ່ອັນສູງສົ່ງ ແລະ ມີກຽດນີ້ດ້ວຍຄວາມພາກພູມໃຈ ແລະ ຈະປະຕິບັດໜ້າທີ່ພາຍໃຕ້ຮົ່ມທຸງຊາດອັນສັກກາລະບູຊາ ແລະ ສັກສິດນີ້ດ້ວຍຊີວິດ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາຕໍ່ສະພາແຫ່ງຊາດທີ່ຊົງກຽດແຫ່ງນີ້ ແລະ ປະຊາຊົນລາວທັງປະເທດວ່າ: ໜຶ່ງ, ຈະປະຕິບັດໜ້າທີ່ຂອງຕົນໃນພາລະກິດທີ່ຖືກມອບໝາຍນີ້ ດ້ວຍຄວາມຈົງຮັກພັກດີ, ຊື່ສັດບໍລິສຸດຕໍ່ປະເທດຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ. ສອງ, ຈະເດັດດ່ຽວເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ຢ່າງເຂັ້ມງວດ. ສາມ, ຈະອຸທິດສະຕິປັນຍາ ແລະ ເຫື່ອແຮງເທົ່າທີ່ຕົນມີຢູ່ ຮ່ວມກັບບັນດາສະຫາຍການນຳພັກ ແລະ ລັດ ແລະ ຈະເຮັດທຸກສິ່ງທຸກຢ່າງເພື່ອຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເພື່ອຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ສູ້ຊົນເຮັດໃຫ້ເສດຖະກິດສັງຄົມໄດ້ຮັບການພັດທະນາຕາມແນວທາງສ້າງຄວາມເປັນເຈົ້າປະເທດຊາດຢ່າງບໍ່ຢຸດຢັ້ງ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງສືບຕໍ່ໄປ. ຈະຮ່ວມກັບທຸກພາກສ່ວນສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ແນໃສ່ຍົກລະດັບຄຸນນະພາບຊີວິດຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເປັນກ້າວໆ, ຕັ້ງໜ້າແກ້ໄຂສິ່ງຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ແລະ ກຳລັງຈະເກີດຂຶ້ນໃນສັງຄົມໃຫ້ຕົກໄປເທື່ອລະກ້າວ. ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ ເພື່ອສ້າງບັນດາບາດກ້າວເດີນ ກ້າວຂຶ້ນສູ່ຈຸດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້. ອັນທີສີ່ ຈະຍຶດໝັ້ນ ແລະ ປະຕິບັດນະໂຍບາຍການຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ, ປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ພາກພື້ນ ແລະ ຢູ່ໃນໂລກ. ບັນດາທ່ານ, ບັນດາສະຫາຍທີ່ນັບຖື, ໃນກອງປະຊຸມໃນຊຸມປີຕໍ່ໜ້ານີ້, ສະພາບການຂອງໂລກຍັງຈະສືບຕໍ່ສັບສົນ, ປະເທດເຮົາຍັງຈະມີສິ່ງທ້າທາຍຫຼາຍປະການ, ແຕ່ຂ້າພະເຈົ້າເຊື່ອໝັ້ນຢ່າງແນ່ວແນ່ວ່າ ດ້ວຍພະລັງແຮງແຫ່ງຄວາມສາມັກຄີ, ດ້ວຍມູນເຊື້ອອັນພິລະອາດຫານຂອງປວງຊົນລາວທັງຊາດ, ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ພວກເຮົາຈະສາມາດນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍທີ່ໄດ້ກຳນົດໄວ້ຢ່າງມີໄຊ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປະຊາຊົນລາວ, ບັນດາເຜົ່າ, ບັນດາຊັ້ນຄົນໃນທົ່ວປະເທດ, ລວມທັງພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ, ຈົ່ງພ້ອມກັນເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເສີມຂະຫຍາຍນ້ຳໃຈຮັກຊາດ, ນ້ຳໃຈເອກະລາດເປັນເຈົ້າຕົນເອງ, ປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ເຊັ່ນ ຄື ປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດໃຫ້ຈຸດໝາຍທີ່ວາງອອກຄື ປະຊາຊົນຮັ່ງມີຜາສຸກ, ປະເທດຊາດໝັ້ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ໃຫ້ປາກົດຜົນເປັນຈິງຂຶ້ນໃນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດຂອງພວກເຮົາ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງເພື່ອເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນ. ຮຽນກອງປະຊຸມສະພາແຫ່ງຊາດ, ບັນດາທ່ານຜູ້ນຳພັກ ແລະ ລັດທີ່ເຄົາລົບນັບຖື, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບອົກຂອບໃຈເປັນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ເຊື່ອໝັ້ນ ເລືອກຕັ້ງເອົາຂ້າພະເຈົ້າໃຫ້ລົງຕຳແໜ່ງເປັນປະທານສະພາແຫ່ງຊາດຊຸດທີ 10 ອີກໜຶ່ງສະໄໝ ໃນກອງປະຊຸມຄັ້ງປະຖົມມະລຶກທີ່ສຳຄັນໃນມື້ນີ້. ຂ້າພະເຈົ້າຖືວ່າເປັນການມອບຄວາມຊອບການເມືອງອັນໃຫຍ່ຫຼວງ ແລະ ມີກຽດທີ່ປະຊາຊົນມອບໃຫ້. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງເພື່ອເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຈະຮ່ວມກັບໝູ່ຄະນະ ກໍຄືສະມາຊິກສະພາແຫ່ງຊາດຊຸດ 10 ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະຢ່າງຍິ່ງ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ເຂົ້າໃນການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີໝາກມີຜົນຕົວຈິງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ນັບມື້ນັບເຂັ້ມແຂງໜັກແໜ້ນຕໍ່ໄປ. ອີກເທື່ອໜຶ່ງ, ຂ້າພະເຈົ້າມີຄວາມຫວັງອັນແຮງກ້າວ່າ ລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາອົງການຈັດຕັ້ງພັກ, ລັດ, ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ກໍຄືປະຊາຊົນລາວບັນດາເຜົ່າ ຈະສືບຕໍ່ໃຫ້ການຮ່ວມມື, ໃຫ້ການສະໜັບສະໜູນ, ຊ່ວຍເຫຼືອສະພາແຫ່ງຊາດຊຸດທີ 10 ເພື່ອເຮັດຫຼອນໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ປະຊາຊົນມອບໝາຍໃຫ້.